ເຈົ້າ ມາແລ້ວເຈົ້າທ່ານຜູ້ຊົມ ເຄື່ອນໄຫວແລ້ວ ສຳລັບປະເທດພັນທະມິດຂອງ ສປປ ລາວ ນັ້ນກໍຄື ສປ ຈີນ ແລະ ສສ ຫວຽດນາມ ແມ່ນໄດ້ເຄື່ອນໄຫວສົ່ງສານມາເຖິງ ສປປ ລາວ ເປັນທີ່ຮຽບຮ້ອຍແລ້ວ ທ່າມກາງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເຮົາມາເບິ່ງລາຍລະອຽດເນື້ອໃນໄປນຳກັນເຈົ້າ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ວັນທີ 6 ມັງກອນ 2026 ນະຄອນຫຼວງປັກກິ່ງ, ຄະນະກຳມະການສູນກາງພັກຄອມມູນິດຈີນ ສົ່ງສານອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄຂຂຶ້ນຢ່າງມີໄຊ, ຄະນະກຳມະການສູນກາງພັກຄອມມູນິດຈີນ ຂໍຕາງໜ້າພັກ ແລະ ປະຊາຊົນຈີນ ສະແດງຄວາມຊົມເຊີຍຢ່າງສຸດໃຈມາຍັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະແດງຄວາມຢ້ຽມຢາມຖາມຂ່າວ, ຄວາມອວຍພອນໄຊອັນປະເສີດ ມາຍັງສະມາຊິກພັກ ແລະ ປະຊາຊົນລາວທຸກຖ້ວນໜ້າ. ພັກປະຊາຊົນປະຕິວັດລາວ ເປັນແກນກາງນຳໜ້າອັນໜັກແໜ້ນຂອງປະຊາຊົນລາວ ແລະ ພາລະກິດສັງຄົມນິຍົມຂອງປະເທດລາວ. ນັບແຕ່ກອງປະຊຸມໃຫຍ່ຄັ້ງທີ 11 ເປັນຕົ້ນມາ, ສູນກາງພັກ ປປ ລາວ ໂດຍມີສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ ນັ້ນໄດ້ເພີ່ມທະວີການກໍ່ສ້າງພັກ ແລະ ປັບປຸງບົດບາດການນຳພາຂອງພັກ, ນຳພາ ແລະ ສາມັກຄີກັບປະຊາຊົນລາວບັນດາເຜົ່າ, ຕາງໜ້າສະແຫວງຫາເສັ້ນທາງການພັດທະນາສັງຄົມນິຍົມ ທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງ, ຊຸກຍູ້ການພັດທະນາພາລະກິດຂອງພັກ ແລະ ລັດ ໄດ້ຮັບຜົນສຳເລັດສຳຄັນຈຳນວນຫຼວງຫຼາຍ. ຝ່າຍຈີນຕີລາຄາສູງ ແລະ ຮູ້ສຶກປີຕິຊົມຊື່ນນຳຢ່າງຈິງໃຈ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມຊຸດທີ່ມີຄວາມໝາຍຄວາມສຳຄັນ ແລະ ເປັນຂີດໝາຍໃຫ້ແກ່ຂະບວນການພັດທະນາພາລະກິດສັງຄົມນິຍົມຂອງ ສປປ ລາວ. ກອງປະຊຸມຄັ້ງນີ້ຈະພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ແລະ ເອກະສານສຳຄັນຫຼາຍສະບັບ, ເຊິ່ງຈະວາງແຜນຍຸດທະສາດ ແລະ ປະກາດໃຊ້ມາດຕະການຕ່າງໆ ເພື່ອຊຸກຍູ້ການພັດທະນາພາລະກິດພັກ ແລະ ລັດໃນໄລຍະຕໍ່ໜ້າ. ຝ່າຍຈີນເຊື່ອໝັ້ນວ່າ ພາຍໃຕ້ການນຳພາອັນໜັກແໜ້ນຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວຈະບັນລຸເປົ້າໝາຍຕ່າງໆທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກຢ່າງແນ່ນອນ, ເພື່ອຊຸກຍູ້ພາລະກິດສັງຄົມນິຍົມຂອງ ສປປ ລາວ ກ້າວເຂົ້າສູ່ໄລຍະການພັດທະນາໃໝ່. ປະເທດຈີນ ແລະ ປະເທດລາວ ລ້ວນແລ້ວແຕ່ເປັນປະເທດສັງຄົມນິຍົມທີ່ນຳພາໂດຍພັກຄອມມູນິດ. ພັກ ແລະ ລັດຖະບານຈີນຍາມໃດກໍຖືສຳຄັນຕໍ່ສາຍພົວພັນລະຫວ່າງສອງພັກ, ສອງລັດ, ຈີນ-ລາວ ຈາກມຸມມອງຍຸດທະສາດໃນລະດັບສູງ ແລະ ຍາວໄກ. ໃນສະພາບການໃໝ່ນີ້, ຝ່າຍຈີນຍິນດີຮ່ວມກັນກັບຝ່າຍລາວ ຖືເອົາຄວາມຮັບຮູ້ອັນສຳຄັນທີ່ເປັນເອກະພາບກັນຂອງການນຳສູງສຸດຂອງພັກສອງລັດ ເປັນທິດຊີ້ນຳ, ເພີ່ມທະວີການປຶກສາຫາລືທາງດ້ານຍຸດທະສາດ, ລົງເລິກການແລກປ່ຽນ ແລະ ການຮ່ວມມືເຊິ່ງກັນແລະກັນ, ຊຸກຍູ້ການສ້າງຄູ່ຮ່ວມຊະຕາກຳຈີນ-ລາວຢ່າງຕັ້ງໜ້າ, ຊຸກຍູ້ສາຍພົວພັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງຈີນ-ລາວ ໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ປະກອບສ່ວນຢ່າງຕັ້ງໜ້າອັນໃໝ່ໃຫ້ແກ່ພາລະກິດສັນຕິພາບ, ການພັດທະນາ ແລະ ຄວາມກ້າວໜ້າຂອງໂລກ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ. ວັນທີ 6 ມັງກອນ 2026 ນະຄອນຫຼວງຮ່າໂນ້ຍ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຕາງໜ້າພັກຄອມມູນິດຫວຽດນາມ ສະມາຊິກພັກ ແລະ ປະຊາຊົນຫວຽດນາມທຸກທົ່ວໜ້າ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍຝາກໄມຕີຈິດມິດຕະພາບຖານະສະຫາຍອ້າຍນ້ອງທີ່ສະໜິດສະໜົມ ແລະ ຄຳອວຍພອນອັນອົບອຸ່ນ ແລະ ຈິງໃຈທີ່ສຸດມາຍັງກອງປະຊຸມໃຫຍ່ສະມາຊິກພັກ ແລະ ປະຊາຊົນລາວອ້າຍນ້ອງທຸກທົ່ວໜ້າ. ພວກຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດໃຈຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍປະຫວັດສາດທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະ 50 ປີການສ້າງຕັ້ງປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນຕະຫຼອດໄລຍະ 40 ປີຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ ໄລຍະ 5 ປີ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ແຜນພັດທະນາເສດຖະກິດສັງຄົມໄລຍະ 5 ປີ ຄັ້ງທີ 9 ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ຄວາມໄວ້ວາງໃຈ ແລະ ບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ນັບມື້ນັບໄດ້ຮັບການຍົກສູງໃນເວທີສາກົນ. ບັນດາຜົນສຳເລັດດັ່ງກ່າວ ສືບຕໍ່ຢືນຢັນຕໍ່ແນວທາງອັນຖືກຕ້ອງ ແລະ ປະດິດສ້າງຂອງພັກປະຊາຊົນປະຕິວັດລາວ, ສະແດງໃຫ້ເຫັນເຖິງຄຸນທາດປະຕິວັດອັນກ້າແກ່ນ, ໝັ້ນຄົງຕໍ່ໜ້າທຸກຄວາມຫຍຸ້ງຍາກ, ສິ່ງທ້າທາຍ, ບຸກບືນຢ່າງບໍ່ຢຸດຢັ້ງ ເພື່ອເປົ້າໝາຍເອກະລາດແຫ່ງຊາດ, ສ້າງສາປະເທດຊາດໃຫ້ຮັ່ງມີເຂັ້ມແຂງ, ນຳເອົາຄວາມຜາສຸກມາສູ່ປະຊາຊົນ. ພ້ອມກັນນັ້ນກໍປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ກ້າວໜ້າທາງສັງຄົມຢູ່ໃນໂລກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງໄລຍະພັດທະນາໃໝ່ຂອງການປະຕິວັດລາວ, ດ້ວຍການກຳນົດທິດບັນດາຍຸດທະສາດສຳຄັນ, ຍູ້ແຮງຢ່າງຮອບດ້ານ, ພ້ອມພຽງຄົບຊຸດພາລະກິດປ່ຽນແປງໃໝ່, ເພີ່ມທະວີມະຫາສາມັກຄີທົ່ວປວງຊົນທັງຊາດ, ຮັບປະກັນສະຖຽນລະພາບການເມືອງ, ສັງຄົມ, ຊຸກຍູ້ແຮງການພັດທະນາເສດຖະກິດ, ສັງຄົມ, ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ, ກ້າວຂຶ້ນຢ່າງໜັກແໜ້ນຕາມເສັ້ນທາງສັງຄົມນິຍົມ. ໃນຖານະເປັນເພື່ອນມິດ, ເປັນສະຫາຍອ້າຍນ້ອງທີ່ສະໜິດສະໜົມຮ່ວມອຸດົມການປະຕິວັດ, ພັກ, ລັດ ແລະ ປະຊາຊົນຫວຽດນາມ ຍາມໃດກໍຄຽງບ່າຄຽງໄຫຼ່ກັບພັກ, ລັດ ແລະ ປະຊາຊົນລາວໃນທຸກໆໄລຍະປະຫວັດສາດ. ພວກຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວອ້າຍນ້ອງຈະສືບຕໍ່ຍາດໄດ້ບັນດາຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ໄດ້ຢ່າງມີໄຊ, ສ້າງສຳເລັດຜົນປະເທດລາວສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ນັບມື້ນັບວັດທະນາຖາວອນ. ສາຍພົວພັນສາມັກຄີພິເສດຫວຽດນາມ-ລາວ ເປັນມໍລະດົກທີ່ສັກກາລະບູຊາອັນລ້ຳຄ່າ, ໂດຍແມ່ນປະທານໂຮຈິມິງ, ປະທານໄກສອນ ພົມວິຫານ, ປະທານສຸພານຸວົງທີ່ແສນເຄົາລົບຮັກ ແລະ ບັນດາຮຸ່ນການນຳບັນພະບຸລຸດຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ ໄດ້ອອກແຮງເພີ່ມພູນຄູນສ້າງ, ປົກປັກຮັກສາ, ປະໄວ້ໃຫ້ຄົນຮຸ່ນປັດຈຸບັນ ແລະ ອະນາຄົດ. ສາຍພົວພັນດັ່ງກ່າວນີ້ ໄດ້ຮັບການຝຶກຝົນຫຼໍ່ຫຼອມຜ່ານໄລຍະແຫ່ງສົງຄາມ ແລະ ສັນຕິພາບ, ເປັນຊັບສົມບັດລວມສັກສິດທີ່ສຸດຂອງສອງຊາດ, ມີລັກສະນະເປັນຕາຍຕໍ່ພາລະກິດປະຕິວັດຂອງແຕ່ລະປະເທດ. ການພົວພັນລະຫວ່າງສອງພັກ, ສອງລັດ ແລະ ປະຊາຊົນຫວຽດນາມ-ລາວ ມີບົດບາດຍຸດທະສາດສຳຄັນ, ຕັດສິນຕໍ່ພາລະກິດປົກປັກຮັກສາເອກະລາດແຫ່ງຊາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ສະຖຽນລະພາບທາງດ້ານການເມືອງ, ພັດທະນາເສດຖະກິດສັງຄົມ ແລະ ກໍ່ສ້າງສັງຄົມນິຍົມຢູ່ແຕ່ລະປະເທດ. ພ້ອມດຽວກັນນັ້ນ, ປະກອບສ່ວນຢ່າງຕັ້ງໜ້າ, ມີຄວາມໝາຍເຂົ້າໃນການຮັກສາສັນຕິພາບ, ຄວາມໝັ້ນຄົງ, ຊຸກຍູ້ການຮ່ວມມື ແລະ ການພັດທະນາຢູ່ພາກພື້ນ ແລະ ໃນໂລກ. ປີ 2025 ເປັນຂີດໝາຍບາດກ້າວໜຶ່ງຂອງການພັດທະນາທີ່ມີລັກສະນະປະຫວັດສາດໃນການພົວພັນຂອງສອງປະເທດ, ເມື່ອສອງຝ່າຍເປັນເອກະພາບຍົກລະດັບ ແລະ ເຮັດໃຫ້ການພົວພັນຫວຽດນາມ-ລາວເລິກເຊິ່ງຂຶ້ນສູ່ລະດັບສູງໃໝ່ ກາຍເປັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ. ສິ່ງດັ່ງກ່າວໄດ້ສະແດງໃຫ້ເຫັນເຖິງຄວາມໄວ້ວາງໃຈທາງດ້ານການເມືອງຢ່າງເລິກເຊິ່ງ, ໝັ້ນຄົງ ລະຫວ່າງສອງພັກສອງລັດ, ພ້ອມທັງຢືນຢັນເຖິງຄວາມຕັດສິນໃຈທາງດ້ານການເມືອງໃນລະດັບສູງສຸດຂອງການນຳຂັ້ນສູງຂອງສອງປະເທດ ໃນການຍົກລະດັບການພົວພັນຫວຽດນາມ-ລາວຂຶ້ນສູ່ລະດັບສູງໃໝ່, ແທດເໝາະກັບສະຖານະການປະຫວັດສາດໃໝ່, ຕອບສະໜອງຄວາມຮຽກຮ້ອງຕ້ອງການຕາມຄວາມປາດຖະໜາອັນຍາວນານຂອງປະຊາຊົນສອງປະເທດ ແລະ ຄວາມຮຽກຮ້ອງຕ້ອງການຂອງຍຸດທະສາດໃນໄລຍະການພັດທະນາໃໝ່. ພັກລັດ ແລະ ປະຊາຊົນຫວຽດນາມຢືນຢັນວ່າຈະເຮັດສຸດຄວາມສາມາດຂອງຕົນ ຮ່ວມກັບພັກລັດ ແລະ ປະຊາຊົນລາວ ປົກປັກຮັກສາ, ເສີມຂະຫຍາຍ ແລະ ຖ່າຍທອດໃຫ້ບັນດາຄົນຮຸ່ນຕໍ່ໆໄປ ກ່ຽວກັບສາຍພົວພັນສາມັກຄີພິເສດຫວຽດນາມ-ລາວ, ລາວ-ຫວຽດນາມຕະຫຼອດໄປ. ເນື່ອງໃນໂອກາດອັນສະຫງ່າລາສີນີ້, ພວກຂ້າພະເຈົ້າຂໍສະແດງຄວາມຂອບໃຈມາຢ່າງຈິງໃຈ ແລະ ເລິກເຊິ່ງທີ່ສຸດຕໍ່ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງລ້ຳຄ່າ ໝົດຈິດໝົດໃຈ ແລະ ມີປະສິດທິຜົນທີ່ພັກລັດ ແລະ ປະຊາຊົນລາວອ້າຍນ້ອງ ໃຫ້ແກ່ພັກລັດ ແລະ ປະຊາຊົນຫວຽດນາມ ໃນພາລະກິດຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນໜຶ່ງດຽວໃນເມື່ອກ່ອນ ກໍຄືຮ່ວມຂະບວນການກັບຫວຽດນາມ ໃນການກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງການບືນຕົວພັດທະນາຢ່າງເຂັ້ມແຂງ. ອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຜົນຢ່າງຈົບງາມ. ຂໍອວຍພອນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນທັງສອງຊາດ ຫວຽດນາມ-ລາວ ຈົ່ງຂຽວສົດງົດງາມ ແລະ ໝັ້ນຄົງຂະໜົງແກ່ນຊົ່ວການນານ. ຈາກວັນທີ 6 ມັງກອນ 2026 ນະຄອນຫຼວງພຽງຢາງ ສປປ ເກົາຫຼີ, ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ໄດ້ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ຂໍສະແດງຄວາມຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງສຸດອົກສຸດໃຈ ແລະ ຂໍສົ່ງຄຳຊົມເຊີຍທ່ານສະຫາຍໄປຍັງບັນດາສະມາຊິກພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວທຸກທົ່ວໜ້າ. ພວກຂ້າພະເຈົ້າສະແດງຄວາມເຊື່ອໝັ້ນວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະເປັນໂອກາດທີ່ມີຄວາມໝາຍຄວາມສຳຄັນໃນການສູ້ຊົນ ເພື່ອຍົກສູງສະຖານະ ແລະ ບົດບາດການນຳພັກຂອງພັກ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ຂໍອວຍພອນໃຫ້ກອງປະຊຸມໃຫຍ່ຈົ່ງປະສົບຜົນສຳເລັດຢ່າງຈົບງາມ. ຂໍຂອບໃຈຂໍ້ມູນຈາກທາງທ່ານ ສຸລິອຸດົງ ສຸນນະລາ. ທ່ານຜູ້ຊົມ, ນີ້ຖືວ່າເປັນສາມປະເທດພັນທະມິດໃນຂອງທາງ ສປປ ລາວ ໃນເບື້ອງຕົ້ນນີ້ ທີ່ເພິ່ນໄດ້ອວຍພອນເຂົ້າມາຍັງ ສປປ ລາວ ໃນຊ່ວງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ.